ບາຍດີ ມື້ນີ້ນອນນາ ມື້ນີ້ນອນນາ. ໂອ້ຍ ຖຽງນານ້ອຍພີ່ນ້ອງເອີຍ. ນອນນາກໍຊິເລົ່ານິທານຕໍ່ ເລື່ອງສ່ຽວສະຫວາດ ຕອນທີ 15. ຕອນນີ້ຊື່ວ່າພະຍາເກັ່ງໄກລາດ. ຕອນທີ 15 ເນາະ ພະຍາເກັ່ງໄກລາດເດ້. ຕໍ່ຈາກຕອນທີ່ແລ້ວເນາະ ມັນກໍຍັງຄຸມເຄືອກັນຢູ່ໃນເລື່ອງການປະຫານພາມ. ພໍດີເພັດຊະຄາດຈັບພາມເຂົ້າມາ ໄປຮອດຫຼາຍປະຕູເລີຍເນາະ, ແຕ່ວ່ານາຍປະຕູບໍ່ຍອມເປີດປະຕູໃຫ້ ເພາະວ່າມັນເປັນກາງຄືນເດ້ເນາະ. ບາດນີ້ມາຮອດປະຕູທິດອຸດອນ ເພັດຊະຄາດກໍຮ້ອງໃສ່ນາຍປະຕູ ເປີດປະຕູໃຫ້ ຈະໄປປະຫານຊີວິດພາມ. ແຕ່ວ່ານາຍປະຕູຫັ້ນກໍເລີຍເວົ້າຕໍ່ເພັດຊະຄາດວ່າ ດູລາທ່ານເພັດຊະຄາດທັງຫຼາຍເອີຍ ມັນຄ່ຳແລ້ວ ເຮົາບໍ່ຄວນຊິຂ້າຟັນລັນແທງຄົນ ປະຫານຊີວິດຄົນໃນຕອນກາງຄ່ຳກາງຄືນ ເປີດປະຕູບໍ່ໄດ້. ໃຫ້ພິຈາລະນາເບິ່ງກ່ອນ ການຂ້າການຕາຍຄົນນີ້ນະ. ນາຍປະຕູກໍເລີຍເລົ່າ ມັນມີນິທານເລົ່າໃຫ້ເພັດຊະຄາດຟັງອີກ. ຂ້າພະເຈົ້າຈະເລົ່ານິທານໃຫ້ຟັງ ຈັກໜ້ອຍມັນຊິເສຍໃຈ ກິນແໜງໃຈນະ ວ່າຊັ້ນ. ເວລາຂ້າຄົນກາງຄ່ຳກາງຄືນບໍ່ໄດ້ພິຈາລະນາຖ້ວນທີ. ພະຍາເກໄກລາດໄປເດີນຊົມສວນ ທ່ຽວອຸທະຍານຢູ່ ບັງເອີນລະໄປເຫັນນາງເທວີນ້ອຍອົງໜຶ່ງ ເປັນລູກຂອງພະຍານາກ ພະຍານາກະ ຂຶ້ນມາຫຼິ້ນຢູ່ໃນເມືອງມະນຸດ. ລັກຂຶ້ນມານະ ລັກຂຶ້ນມາຫຼິ້ນຢູ່ໃນເມືອງມະນຸດ. ມາແລ້ວມາເຫັນງູຕາແຫຫັ້ນ ແລ້ວຄຶດມັກງູຕາແຫຫັ້ນ ແລ້ວກໍກັບເພດມາເປັນງູ ກ່ຽວພາລາສີໄດ້ບາດນີ້ເນາະ ລວມກັນ. ແຕ່ວ່າໃນເວລາພະຍາເກໄກລາດຊົມສວນຫັ້ນ ລາວເຫັນ ລາວຮູ້ວ່າລູກສາວຂອງພະຍານາຄະລາດນີ້ລັກຂຶ້ນມາຫຼິ້ນຊູ້ ຫຼືວ່າຫຼິ້ນບ່າວເນາະ ທາງເມືອງມະນຸດ ມັນເປັນງູເດ້ເນາະ ງູຕາແຫເນາະ. ລາວກໍເລີຍເອົາໄມ້ຄ້ອນເຖົ້າລາວນີ້ນະ ເຂ່ຍອອກ ເຂ່ຍອອກແລ້ວ ລາວກໍຕີງູຕາແຫຫັ້ນໃຫ້ຕາຍ. ພໍງູຕາແຫຕາຍແລ້ວ ລູກສາວຂອງພະຍານາຄະລາດນີ້ກໍເລີຍໜີກັບເມືອເມືອງນາກ ເມືອງບາດານເນາະ ວ່າຊັ້ນຊະ ເມືອງນາກ. ເມືອແລ້ວໄປເລົ່າໃຫ້ພໍ່ຟັງວ່າ ພະຍາເກໄກລາດເມືອງມະນຸດນີ້ຕີລາວ ວ່າຊັ້ນເດ້. ເຫັນບໍ່ ເປັນຈັ່ງຊັ້ນເດ້ ຕີລາວ ໄປສັບສໍພໍ່. ໂອ້ ອົງພະຍານາຄະລາດຮ້າຍເປັນຟືນເປັນໄຟ ເປົ່າພິດ ວ້າວ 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 ຂຶ້ນມາແລ້ວ ກັບຂຶ້ນມາຊິຂ້າພະຍາເກໄກລາດ. ແຕ່ພະຍານາຄະລາດກາເພດເນາະ ພາສາບູຮານວ່າກາເພດ ເປັນງູລັກເຂົ້າມາຢູ່ໃນເມືອງ ຢູ່ໃນຊຸມ ເຂົາຮ້ອງຊຸມ ຫຼືວ່າພະລາຊະວັງຂອງພະຍາເກໄກລາດແລ້ວ ເຂົ້າໄປກ້ອງຕຽງຊິຂ້າ. ແຕ່ວ່າພະຍາພູມເທວະດາຮັກສາເມືອງຫັ້ນນະ ເຫັນແລ້ວຊິເຮັດຈັ່ງໃດຈັ່ງຊິ ອັນນີ້ຕ້ານທານໄດ້ ແຕ່ວ່າຕ້ານພະຍານາກບໍ່ໄດ້ຢູ່ແລ້ວ ຕອນນັ້ນເນາະ ກໍເລີຍເຂົ້າມາຢູ່ກ້ອງຕຽງ. ຄັນຢູ່ກ້ອງຕຽງແລ້ວ ເທວະດາກໍເລີຍດົນບັນດານໃຈໃຫ້ພະຍາເກໄກລາດນີ້ເວົ້າເລື່ອງນີ້ອອກມາ ເຂົາຮ້ອງວ່າດົນບັນດານເນາະ ໃຫ້ເວົ້າເລື່ອງນີ້ອອກມາ. ຫຼັງຈາກທີ່ເຂົ້ານອນ ຈັ່ງໃດກໍແມ່ນຕາຍແລ້ວຄືນມື້ນີ້ ພະຍານາຄະລາດຈັ່ງໃດກໍຂ້າແຫຼະ ແລ້ວກາເພດເປັນງູເຂົ້າມາເດ້ເນາະ ເຂົ້າມາພໍຊິບັນທົມ. ພະຍາເກໄກລາດກໍເລີຍເວົ້າກັບພະມະເຫສີວ່າ ມື້ນີ້ນີ້ທີ່ພ ະລາຊາອອກໄປທ່ຽວ ເຫັນລູກສາວຂອງພະຍານາຄະລາດຂຶ້ນມາຫຼິ້ນຊູ້ກັບງູຕາແຫ. ສະເດັດພີ່ກໍເລີຍໃຊ້ໄມ້ຄ້ອນເຖົ້າເຮົານີ້ແຫຼະ ຕີງູຕາແຫຈົນຕາຍ. ເຮັດບາດສີຕໍ່ເມືອງມະນຸດເຮົາ. ຕອນນັ້ນພະຍານາຄະລາດໄດ້ຍິນ ພໍໄດ້ຍິນຄຳເວົ້າໂຕນີ້ແລ້ວກໍ ໂອ້ ເປັນຄຸນແກ່ລາວເດ້ ທີ່ແທ້ລູກສາວກູນີ້ມາສັບສໍຕໍ່ແໜງເນາະ ສົມມົວກູຂ້າພະຍາເກກະລາດຕາຍ ເຫັນບໍ່? ນາຍຮັກສາປະຕູເມືອງເລົ່ານິທານໂຕນີ້ໃຫ້ເພັດຊະຄາດຟັງເນາະ. ມັນເປັນຄຸນເປັນໂທດຢ່າງໜຶ່ງເນາະ ທີ່ວ່າຄັນເຮົາຂາດການພິຈາລະນາໃນການປະຫານຊີວິດຄົນໃນສະໄໝກ່ອນເນາະ ບໍ່ວ່າແຕ່ສະໄໝກ່ອນດອກ ດຽວນີ້ຄືກັນ ໄດ້ຍິນຜູ້ໃດເວົ້າອີຫຍັງສັບສໍແລ້ວກໍບໍ່ໄດ້ຟັງຄວາມສອງຂ້າງຫັ້ນນາ ລັກສະນະເພິ່ນຈະເວົ້າຈັ່ງຊັ້ນເນາະ ຄືເພິ່ນສອນຕາມຜູ້ຂ້າຄິດນີ້ເດ້ເນາະ ນິທານຕອນນີ້ນີ້ທີ່ເພິ່ນສອນໃຫ້ຈັ່ງຊີ້ບໍ່ເນາະ. ມາຮອດນີ້ກໍຈົບເນາະ ຕອນພະຍາເກກະລາດລອດຕາຍວ່າຊັ້ນສາ. ຄັນເທວະດາພູມເມືອງບໍ່ມາບັນດົນບັນດານໃຫ້ເວົ້ານະ ເສັດໃຫ້ພະຍານາຄະລາດແນ່ນອນ. ຈົບຕອນນີ້ເປັນຕອນທີ 15 ເດີເອື້ອຍເດີ. ຂອບໃຈຫຼາຍໆເດີທີ່ຕິດຕາມໃຫ້ຢູ່ຕະຫຼອດເນາະ ກົດໄລກົດແຊໃຫ້ ບາງມື້ເພິ່ນກໍໃຫ້ດາວ. ຂໍໂທດຂໍອະໄພນຳຜູ້ເພິ່ນຮູ້ເພິ່ນສູງ ຜູ້ເພິ່ນປ່ອງເດີຂະນ້ອຍເດີ. ອັນນີ້ສະບັບສັງກະລີວັດເລົ່າເດີນີ້ເດີ ຈື່ແດ່ບໍ່ຈື່ແດ່ເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ບາຍບາຍ.